ບາຍດີພໍ່ແມ່ພີ່ນ້ອງທຸກໆຄົນ ຢູ່ດີມີແຮງ. ພົບກັບບ່າວຖາວອນຄົນຢູ່ສວນ. ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຮາກຢາພື້ນເມືອງລາວເຮົາ ໃຊ້ກັນຕັ້ງແຕ່ປະຖົມບູຮານ ໃຊ້ກັນແຕ່ພຸ້ນແຫຼະ ບັນພະບຸລຸດເຮົາມາ. ຜູ້ໃດທີ່ເປັນຄວາມດັນ ຜູ້ໃດທີ່ເປັນໄຂມັນຫຼາຍພີ່ນ້ອງ ບ່າວຖາວອນຊິມາແນະນຳໃຫ້ຮູ້ຈັກນີ້ເດີ ນີ້ເດີ ນີ້ ຕົ້ນນີ້ໃຜກໍຊິຮູ້ດີຢູ່ເນາະພີ່ນ້ອງເນາະ. ຕົ້ນຖົ່ມ ຖົ່ມນ້ອຍຖົ່ມນາເຮົາຫັ້ນນະພີ່ນ້ອງ. ນີ້ເດ້ ນີ້ເດ້ ໃບເພິ່ນກໍຊິເປັນອັນນີ້ແຫຼະ ໃບມັນກໍໄດ້ ໃບຖົ່ມ ຖົ່ມນາ ຖົ່ມນ້ອຍ ນີ້ເດ້ພີ່ນ້ອງເດີ. ນີ້ຕົ້ນກໍໄດ້ ຊິເປັນອັນນີ້ແຫຼະ ຕົ້ນກໍໄດ້ ຢູ່ຕາມທົ່ງໄຮ່ທົ່ງນາ ຕາມໜອງ ຕາມຫ້ວຍ ຕາມໜອງເຮົານີ້ເດ້ ຕາມໜອງໄຮ່ໜອງນາ ຕາມໜອງນາເດ້ ຕາມໄຮ່ນາເຮົານະ ຕົ້ນຖົ່ມ ຖົ່ມນ້ອຍ ຖົ່ມໃບນ້ອຍເດີພີ່ນ້ອງເດີ. ມາເວົ້າເລື່ອງສັບພະຄຸນຄຸນປະໂຫຍດຂອງເພິ່ນກໍດີຫຼາຍຢ່າງແຫຼະ ໄຂມັນອຸດຕັນເສັ້ນເລືອດ ຜູ້ໃດທີ່ໄຂມັນຫຼາຍ ຜູ້ໃດທີ່ມີໄຂມັນວ່າຊັ້ນຊະ ໃນຮ່າງໃນກາຍເຮົາ ເອົາມາຕົ້ມກິນກັບໃບຍານາງເດີພີ່ນ້ອງເດີ. ເອົາແນວລະກຳມື ເອົາມາຕົ້ມສົດກໍໄດ້ ຕາກແຫ້ງກ່ອນກໍໄດ້ເດີພີ່ນ້ອງເດີ. ເອົາມາຕົ້ມກິນໂລດແລ້ວ ເອົາມາຕາກແຫ້ງ ຕົ້ມໃສ່ກັນກັບໃບຍານາງ ແນວລະກຳມື ໃສ່ນ້ຳ 2 ລິດເດີພີ່ນ້ອງເດີ. ໃສ່ນ້ຳ 2 ລິດ ແລ້ວກໍຕົ້ມກິນໂລດແລ້ວ ອັນເຊົ້າຈອກ ທ່ຽງຈອກ ແລງຈອກ ກ່ອນອາຫານປະມານ 30 ນາທີເດີພີ່ນ້ອງເດີ. ປະມານ 30 ນາທີ ກ່ອນເຮົາຊິກິນເຂົ້າ ເຮົາກໍກິນກ່ອນໂລດ ມື້ໜຶ່ງສາມເທື່ອ ໃສ່ນ້ຳ 2 ລິດ ກໍເຫຼືອຫັ້ນເຮົາກິນບໍ່ເບິດ ເຮົາກໍອຸ່ນໄວ້ ແລ້ວກໍເຊາະໄວ້ ຮາກຢາກໍໄດ້ ມື້ໃໝ່ເຮົາມາ ເຮົາກໍຕົ້ມກິນອີກເດີພີ່ນ້ອງເດີ. ກິນໂລດເດີ ລອງເບິ່ງໂລດເດີພີ່ນ້ອງເດີ ເອົາໄປນຳກິນນຳໃຊ້ນຳກັນເດີ. ຕົ້ນຖົ່ມ ຖົ່ມນາ ຖົ່ມນ້ອຍພີ່ນ້ອງ ຕົ້ມໃສ່ກັນກັບໃບຍານາງເດີ ແນວລະກຳມື ໃສ່ນ້ຳ 2 ລິດຫັ້ນແຫຼະ. ຄຸນປະໂຫຍດສັບພະຄຸນຂອງເພິ່ນກໍໄດ້ ດີໄດ໋ພີ່ນ້ອງເອີຍ ໃຊ້ມາຫຼາຍແລ້ວໄດ໋ນີ້ໄດ໋ເດີ. ຜູ້ໃດທີ່ເປັນໄຂມັນຫຼາຍ ໄຂມັນອຸດຕັນເສັ້ນເລືອດ ໂອບຫົວໃຈ ໂອບຕັບ ເອົາມາກິນໂລດເດີພີ່ນ້ອງເດີ ເອົາມາກິນລອງເບິ່ງເດີພີ່ນ້ອງເດີ. ດີຫຼາຍອັນຫຼາຍແນວໄດ໋. ອັນນີ້ບ່າວຖາວອນມາກ່າວ ມາແນະນຳ ມາແບ່ງປັນໃຫ້ຮູ້ສິ່ງດີໆເດີພີ່ນ້ອງເດີ. ເອົານຳກິນນຳໃຊ້ກັນພີ່ນ້ອງ ທຸກໆຄົນກິນແລ້ວກໍໃຫ້ດີໃຫ້ເຊົາໄວວາເດີພີ່ນ້ອງເດີ. ຜູ້ໃດເປັນພະຍາດໂລຄາອັນໃດກໍໃຫ້ດີໃຫ້ເຊົາເດີ ຢ່າເຈັບຢ່າຈົນ ລ່ຳລວຍກັນເດີພີ່ນ້ອງເດີ. ສາທຸ.